ສະບາຍດີຕອນເຊົ້າ ສະບາຍດີຕອນເຊົ້າ. ຕອນນີ້ຂ້ອຍກະຢູ່ປະເທດຈີນເນາະ ຢູ່ທີ່ເມືອງປັກກິ່ງເນາະ ເມືອງຫຼວງຂອງປະເທດຈີນ. ປັດຈຸບັນນີ້ອາກາດຕິດລົບຢູ່ທີ່ 4 ອົງສາເນາະ ເປັນແບບນີ້ເລີຍເດີເນາະ ອາກາດຈະເປັນແບບນີ້ເລີຍ. ແລ້ວປັດຈຸບັນນີ້ຢູ່ໜ້າໂຮງແຮມເຮົາ ເຮົາພັກຢູ່ໂຮງແຮມຕອນນີ້ເນາະ ເປັນສະວິດໂຮເທວເນາະ ສະວິດໂຊໂຮເທວເນາະ. ແລ້ວກໍປັດຈຸບັນນີ້ມັນ ນ້ຳທີ່ວ່າມັນຄ້າງຢູ່ໃນນີ້ເປັນຫິມະທີ່ມັນຕົກ ແລ້ວມັນກອງກັນຢູ່ນີ້ເລີຍ ເປັນຫິມະ. ດຽວມື້ນີ້ເຮົາຊິອອກຈາກໂຮງແຮມ ແລ້ວເຮົາຊິເດີນທາງໄປທີ່ກຳແພງເມືອງຈີນ. ດຽວເປັນຈັ່ງໃດຊິອັບເດດໃຫ້ເບິ່ງອີກບາດໜຶ່ງເດີ ບັນຍາກາດຢູ່ປະເທດຈີນ ຖືວ່າ ໂອ້ ບ້ານເມືອງເຂົາເຈົ້າຈະເລີນຫຼາຍ. ດຽວຈະໃຫ້ເບິ່ງອັນນ່າ ລອບໆໂຮງແຮມເນາະ. ອັນນີ້ກະຊື່ໂຮງແຮມທີ່ເຮົາມາພັກຢູ່ ໂຮງແຮມງາມຫຼາຍເນາະ. ກະອັນນີ້ ການໃຊ້ຊີວິດເຂົາເຈົ້ານີ້ຢູ່ກັບເມືອງໜາວແບບນີ້ເລີຍເນາະ. ນີ້ ມາເບິ່ງການສັນຈອນຄ່າວໆຢູ່ແຖວນີ້. ສ່ວນຫຼາຍເຂົາເຈົ້າຈະຍ່າງໄປວຽກໄປຫຍັງເນາະ ຕອນເຊົ້າ. ຕຶກງາມຫຼາຍ.